ປາຖືກມອງກາງເວັນເດ້ນີ້ ກາງດ່າງໜຶ່ງ ແລ້ວກໍຢາມກັບມາທຸກຄົນ. ໃສ ຖືກບໍ່? ມອງຢູ່ໃສເຮີ້ຍ? ໄປດີດລະໃສ່ຂ້ອຍໄດ໋. ນີ້ຖືກເສີຍທຸກຄົນ ນີ້ ພີ້ ໄປພີ້ ໄປຫຍັງນະຫັ້ນ? ເອົາ ລຸຍ. ໂອ້ຍ ມີແຕ່ໂຕໃຫຍ່ໆ ແລ້ວທຸກຄົນ. ໂອ້ ນີ້ ນອນກ່ອນບັດນີ້ ນີ້ ມຸ້ງເຮົາກະກາງຂ້າງດຽວນະມຸ້ງ. ສະບາຍດີທຸກຄົນ ສະບາຍດີຕອນເຊົ້າໆ ມື້ນີ້ ຊິພາກັນເຂົ້າປ່າຄືເກົ່ານະ ກັບພັນລະເມຍທຸກຄົນ ໄປສອງຄົນນະ. ສະບາຍດີ. ແຕ່ວ່າລອບນີ້ນີ້ ເຮົາຊິລົງໄປຫ້ວຍຊັນນະທຸກຄົນ ຄິດວ່າຊິໄປຫາເລາະເບິ່ງຕົ້ນໝາກໄຮ ຫຼືວ່າຕົ້ນໝາກປາງແຖວນັ້ນແຫຼະ ຖ້າວ່າມັນເດືອດມັນຄັກກະຈັ່ງໄປກັບທີມງານບາດນີ້ ເພາະວ່າກັບເມຍນີ້ມັນໄປຫາດັກຫາຫຍັງກະບໍ່ຢາກເຕັມທີ່ປານໃດນະ. ອີກຢ່າງຊ່ວງນີ້ກະເດືອນແຈ້ງທຸກຄົນ ການຫາຢູ່ຫາກິນກະຄ່ອນຂ້າງຍາກໆ ແດ່. ໄປທຸກຄົນ ບາດນີ້ເດີນທາງ. ເອົ້າ ເອົ້າ ມັນຊິບໍ່ໄດ້ລົງຍາກ ກະແນວຫັ້ນແຫຼະ ກະຕ້ອງລົງຫັ້ນແຫຼະນີ້. ເດີນທາງລອບນີ້ຖືວ່າໄກນະທຸກຄົນ ໄກສຸດນະ ລົງຫ້ວຍຊັນນີ້ຖືວ່າໄກສຸດກັບມະນຸດນີ້ ແຕ່ວ່າເຮົາຊິເອົາລົດໄປຮອດພຸ້ນເລີຍ ພຸ້ນແຫຼະ ໄປຮອດອັນນັ້ນ ຖ້ຳຍາຍເບີຍພຸ້ນ. ມັນຮ້ອນນະ ເຮົາເດີນທາງຊ່ວງແດດທ່ຽງເພນ ເຮົາກໍຊິຫົດຈັກມັນກ່ອນ ຫົດກິ່ງມັນ ໃຫ້ມັນເຢັນ. ຍັງອີກດ່ານໜຶ່ງຢູ່ທາງພຸ້ນ ກະບໍ່ໄດ້ກັນດານເຖິງປານນີ້ນະ ກໍໄປໄດ້ຢູ່. ເຮົາມາທາງລັດເດ້ລອບນີ້ ປົກກະຕິເຮົາໄປແຕ່ທາງເສັ້ນເບິ່ງນະ ນີ້ເຮົາມາທາງນີ້ເລີຍ. ເອົາ ພັກຜ່ອນຢູ່ນີ້ກ່ອນທຸກຄົນ ໃຫ້ແດດມັນອ່ອນກວ່ານີ້ຈັກໜ່ອຍ ມັນຮ້ອນຫຼາຍນະ ລົດເຮົາມັນກະເລີ ພັກຜ່ອນຈັກໜ່ອຍ. ເກັບຜັກໜາມມາເຜົາກິນເລີຍ. ກິນເຂົ້າກັນບໍ່ ຈັ່ງຊິໄປ? ເອີ ກິນເຂົ້າກັນແລ້ວ. ເອົາ ໂອເຄທຸກຄົນ ເຮົາຊິເລາະເກັບຜັກໜາມກ່ອນ. ຜັກໜາມເຮົາເກັບມານະ ແຕ່ວ່າບໍ່ໄດ້ກິນດອກໂຕນີ້ ກິນອາຫານຕິດຄຸກ ເມຍເອົາມາແຕ່ເຮືອນ. ເອົາ ອາຫານຕິດຄຸກແລ້ວມັນໄປໃສບໍ່ໄດ້ ຢູ່ແຕ່ໃນຫັ້ນ. ເອົາ ກິນພໍໄດ້ຮອງທ້ອງຕໍ່ບາດນີ້ ພັກຜ່ອນກິນເຂົ້າຈັກໜ່ອຍແລ້ວກັນ. ເລື່ອງນີ້ເລີຍ ຕົ້ນກັນ. ຕົກກັນແຫຼະ. ນີ້ແຫຼະດ່ານກົກຮັງແລ້ວນີ້ຮະ. ນີ້ບໍ່? ໂອ້ ແມ່ນແຖວ ຈັກເທົ່າໃດ ເອີ ຈັກເທົ່າໃດກິໂລ. ມີແຕ່ດ່ານກົກຮັງກັບກົກຈິກ. ບາດນີ້ຊິໄປໄດ້ຈັ່ງໃດ? ໄມ້ລົ້ມທັບທາງນະທຸກຄົນ ນີ້ ແລ້ວ ໄປບໍ່ໄດ້ດອກ. ໂອ້ຍ ເອົາ ດຽວເຮົາຊິລອງເວງອອກທຸກຄົນ ວ່າມັນຊິໄດ້ຫຼືບໍ່ ເພາະວ່າອັນນັ້ນມັນຫັກຈັກໜ່ອຍນະ ດຽວລອງເບິ່ງ. ລົງໃຫ້ວິດຕົວນີ້ ໄມ້ຕົວນີ້ມັນຢູ່ໃນນີ້ພໍດີ. ໂອ້ຍ ໂອ້ ໃຫ້ແດ່ມັນຫັກອັນນີ້ເນາະ. ມາແວ່ເອົາມາໜຶ່ງ ທ່ຽວເຊື່ອງໄວ້ທຸກຄົນ. ໄປ ບາດນີ້ ລົງໄປຫ້ວຍສັ້ນພຸ້ນແຫຼະ. ລົງໄປກໍບໍ່ໄດ້ລົງລຸ່ມອີ່ຫຼີນະທຸກຄົນ ລົງແຄ່ ໄປແຄ່ຍອດມັນຊື່ໆນະ ບໍ່ໄດ້ຮອດຫ້ວຍສັ້ນແທ້ດອກ. ຖ້າຊິໄປຫ້ວຍສັ້ນແທ້ກໍມັນໄກ ຢ້ານເມຍຍ່າງບໍ່ໄຫວນະ. ເຫັນວ່າໄປໄດ້ນຳເຮົານີ້ ຂີ່ລົດນະທຸກຄົນ ຂີ່ລົດແລ້ວກໍຍ່າງໄປນິດໆໜ້ອຍໆກໍໄປໄດ້ຢູ່. ຖ້າເກີດໄປຍ່າງໄກຫຼາຍນາງກໍບໍ່ໄຫວ. ພໍ່ນ້າບ່າວລາວໄດ້ປາ ສອງຄູ່ ສອງໂຕ ໄດ້ໂຕໜຶ່ງ ມັນລ້ຽງລູກ. ໂອ້ ຈິງໂຕໜຶ່ງບໍ່ຕາຍ ມັນຢູ່ເລິກ. ໂອ້ ມັນເຫັນບໍ່ແຈ້ງນະ ພຸ້ນ ຄືຈັ່ງມັນຕື້ນໆ ຍິງບໍ່ຕາຍຊ້ຳ. ໂອ້ ເຂດເຮົາກໍຍັງມີປາຄໍ່ໃຫຍ່ຢູ່ເນາະ. ໂອ້ຍ ມີເດ້. ໂອ້ ບໍ່ມີບໍ່ຄົນຢູ່ລຸ່ມ? ໂອ້ຍ ສັ່ນກ່ຽວແຂນບໍ່ ຫັ້ນແຫຼະວ່າຊິລົງໄປຢູ່. ໂອ້ ຢູ່ພຸ້ນແຫຼະສະບາຍ. ພວກອັນນັ້ນໄດ້ກັນ ຢູ່ຫັ້ນກໍໄດ້ໝູ່ ອັນນັ້ນ ພວກໄອ້ໝາຍ. ໂອ້ ໄປກັບໂຂງຫັ້ນບໍ່? ກາງໂຂງ. ຍິງກາງເວັນເນາະ ວ່າເຂົາຊິໄດ້ເນາະ ວ່າຊິຍິງປາຄໍ່ ວ່າຊິລົງຍິງປາຄໍ່ເນາະ. ໂອ້ ໝູ່ກໍຄລາດຂຶ້ນມາແຕ່ອັນນັ້ນ ມັນແມ່ນ້ຳ. ໂອ້ ເຂົາກໍຊັດໃສ່ນັ້ນແລ້ວ ເສັດເນາະ ຮຽບຮ້ອຍ ສາມຄົນເຂົາໄດ້. ໂອ້ ມັນຮ້ອນເນາະ ມັນລົງນ້ຳຕິເນາະຊ່ວງນີ້. ມັນແມ່ນ້ຳເດ້ ແຕ່ຫ້ວຍສັ້ນ ຈະໄປເບິ່ງໂລດ. ໄປບໍ່ໄດ້ ແຕ່ນຳເມຍນີ້ແຫຼະ ບໍ່ຫັນຢູ່ຜູ້ດຽວ. ບໍ່ຫັນຕິເນາະ. ໃຫ້ຢູ່ນຳກັນເດ້ເນາະ. ມາກັບກັນຈັກຄົນແລ້ວນະບະ? ສີ່ຫ້າຄົນ. ພໍລີມຢູ່ພຸ້ນ. ໂອ້ ໂຕນີ້ບໍ່ແມ່ນໂຕຜູ້ບໍ່? ຈັກວ່າຫຼືຊິຍາວໆ ເນາະ ໂຕຜູ້. ຄືໂຕຜູ້. ຢູ່ຊັ້ນໃນປານັ້ນແຫຼະ ຢູ່ຊັ້ນ ປາໂດ ປາຊະໂດ. ໂອ້ ມີຄືກັນເນາະ. ໂອ້ຍ ບັກຫຼາຍໆ. ໂອ້ ລະດັບນີ້ພຸ້ນແຫຼະ. ໂອ້ ມື້ອື່ນພຸ້ນແຫຼະຊິລົງໄປພຸ້ນ. ລົດເຮົາກໍຊິຈອດປະນີ້ແຫຼະນີ້ ນີ້ ຖືວ່າຍ່າງລົງໄປນີ້ກໍປະມານ 3-4 ຫຼັກທຸກຄົນ ຮອດບ່ອນເຮົາຢູ່ນະ ວ່າເຮົາຊິລົງໄປຢູ່ລຸ່ມສຸດ ແລ້ວກໍຈຶ່ງຊິຍ້າຍຂຶ້ນມານະ. ແຕ່ເບິ່ງກ່ອນ ມື້ນີ້ຢ້ານບໍ່ໄດ້ຮອດຫຼຸບ ດຽວຊິຢູ່ນີ້ກ່ອນນະ. ນີ້ບ່ອນພະລອຍຍິງໝູ່ໃຫຍ່ ແລ້ວພວກເພິ່ນມາຄົວຢູ່ນີ້ນະ ນີ້ຄົວຢູ່ນີ້. ເຮົາລົງມາໃນຮ່ອງນ້ອຍໂຕນີ້ ລົງມາຄົວຢູ່ນີ້. ໄປແລ້ວເຮີ້ຍ ປະມານ 4 ກິໂລ 5 ກິໂລ ຍ່າງໄປອີກ. ໄຫວຈ້າ. ລົດເຮົາກໍຈອດປະຫັ້ນ ແລ້ວກໍຍ່າງຕໍ່ນະ ເພາະວ່າທາງລົດນີ້ໄປບໍ່ຮອດແລ້ວ ຮອດແຕ່ໃນນີ້ສຸດແລ້ວ ໄດ້ຍ່າງເສັ້ນທາງນ້ອຍແຫຼະນີ້. ໄປ ເມຍຖືຫວດ ຜົວຖືໝູ່ໜຶ່ງ. ບໍ່ຮູ້ວ່າເຮົາຊິຢູ່ຈັກຄືນນະທຸກຄົນ ຕາມອັນນັ້ນນະ ສະຖານະການ ຈັກຊິຈັ່ງໃດແຫຼະ. ຮອບນີ້ຄິດວ່າຊິໄປຫາປານະທຸກຄົນ ຫາໃສ່ມອງໃສ່ອັນນີ້ແຫຼະ. ໜ້າເຮົາກໍເອົາມາແດ່ຮອບນີ້ ເອົາມາຄົບເລີຍ ຂຶ້ນໂຄກແດ່ ລົງນ້ຳແດ່ ເອົາທຸກຢ່າງເລີຍ. ແຕ່ວ່າຂຶ້ນໂຄກນີ້ອາດຊິບໍ່ຫຼາຍຄືລົງນ້ຳນະ ເພາະວ່າໃຊ້ເວລາແຕ່ຕອນເຊົ້າກັບຕອນແລງຈັກໜ່ອຍ ຫາລັດຫາຫຍັງກະ ໂອ້ ເຮັດຫາອັນນີ້ເນາະ ທາງມັນເຈື່ອນລົງນີ້ ໄມ້ໂຕນີ້ຫັກອີກກະ ຫ້ວຍ ໂອ້ ຄິງລົງຮອດຫ້ວຍເລີຍ. ໂອ້ຍ ໝາກໄຮໂຕນີ້ບໍ່ໝາກບໍ່ປີນີ້ ຢູ່ນີ້ນີ້. ຊ່ວງນີ້ຮ້ອນອີ່ຫຼີທຸກຄົນ ລົງຫ້ວຍລົງຮ່ອງດີທີ່ສຸດ. ໄປທຸກຄົນ ເມືອນະ ເມືອມັນຄັກ ບໍ່ໄດ້ເມືອຫຍັງນະ ເມືອເອົາອັນນັ້ນ ກຸນແຈລົດຫຼົງປະໄວ້ຫັ້ນ ສຽບຄາຢູ່ລົດຢູ່. ໂອ້ ອັນເລື່ອງຂີ້ຫຼົງຂີ້ລືມນີ້ອັນດັບໜຶ່ງ ບໍ່ໄດ້ເຕະ ບໍ່ໄດ້ລຸນລື່ນກັບຄວາມເລາະພໍດີ ຄວາມຂີ້ຫຼົງຂີ້ລືມນີ້ ສູສີກັນແລ້ວນະ. ໄປໄກເຕີບເລີຍ ເປັນກິໂລເລີຍ. ເຈລົດ ລັອກເຄາະກ່ອນ ຍ່າງຕໍ່. ໂອ້ ເຮືອຈູດປາຂະໜາດເນາະ. ແລ່ນເບິດ. ເອົ້າ ເຈົ້າມີໝາກໄຮຢູ່ເທິງ ນົກຄືຮ້ອງແທ້. ຈະມີບັນຫາຫຍັງ? ນີ້ຈະບັດໃສ່ເຈົ້າ. ເຈົ້ານີ້ ແຕ່ລະຮອດໃສ ຄິດວ່າມື້ນີ້ຊິບໍ່ຜິດກັນລະໄດ໋. ໂອ້ ວ່າແຕ່ຍ່າງແດ່ເນາະ ຄະແນນແຕ່ບໍ່ເວົ້ານຳກັນ ເວົ້ານຳກັນນີ້ບໍ່ໄດ້. ໂອ້ ເຈົ້ານີ້ກໍສົມຄວນເນາະ ບາ ໂພສເຈົ້າໄວ້ດຽວນີ້ເດີ. ເຈົ້າກ້າ ໂອ້ ບໍ່? ເຫ້ຍຂະໜາດ ໄມ້ເຫ້ຍນີ້ ເຂົາບໍ່ໄດ້ເວົ້າເຈົ້າເດີ ຫັ້ນເຂົາວ່າໄມ້ເຫ້ຍ. ເຈົ້າເວົ້າຂ້ອຍຫັ້ນແຫຼະ. ມັນໜ້າ ຊິໄປທວງຫຍັງໄມ້ເຫ້ຍ. ເອົ້າ ເຫັນໄມ້ເຫ້ຍເນາະ. ໂອ້ ແຖວນີ້ມີແຕ່ເຫ້ຍເບິດພຸ້ນ ຫຼາຍອີ່ຫຼີໄມ້ເຫ້ຍຢູ່ນີ້. ໂອ້ ຄັນເຂົາບໍ່ຈູດມັນຄືຊິຮົກຄືຈັ່ງຊີ້ເນາະ. ໄປລະແມ່ ເຫຼັກທັງດາກຢູ່ເດ້ນີ້. ກູກົ້ມລົງນີ້ຕິ ເຮັດລາງແຂງໆນີ້. ໂອ້ຍ ຢາກມີບັນຫາບໍ່ດຽວນີ້? ບໍ່ມີດອກ ໄປໂລດ. ຈະມາຫ້ວຍນຳຫຼັງຄືເກັ່ງແທ້. ເອົ້າ ຢູ່ນີ້ແຫຼະທຸກຄົນ ນີ້ແຫຼະ ຊິພັກຢູ່ນີ້ນະ ມື້ນີ້ ມື້ອື່ນນີ້ຊິລົງເນາະເຮີ້ຍເນາະ. ມາຖືກຊ່ວງເຂົາຈູດປ່າໃໝ່ໆເດີ. ສຽງດັງທຳເບຊິດໆ ປົງປັງ ປົງປັງ ມັນໄໝ້ອັນນັ້ນ ປ່າໄມ້ເຫ້ຍນະ. ໂອ້ ບໍ່ໄດ້ມາເຫິງເດ້ທຸກຄົນ. ອັນນີ້ວັງ ອັນນີ້ນະ ວັງແຄນນີ້ ແຕ່ເຮົາໝົດຍິງກັບພາລອຍແຕ່ປີກາຍ ເຮົາກໍບໍ່ໄດ້ມາອີກເລີຍ. ນີ້ ແຕ່ນ້ຳມັນອອກດຳໆນະ. ດຽວເຮົາຊິລອງລົງເບິ່ງ ແລ້ວກໍຄັນເຫັນປາເຮົາຈັ່ງຊິໃສ່ມອງນະ ຄັນບໍ່ເຫັນເຮົາກໍບໍ່ໃສ່ທຸກຄົນ. ສາມີເຮົາລົງກາງມອງເລີຍ ບໍ່ໄດ້ຖ່າຍຕອນເພິ່ນລົງໃກ້ໆນະທຸກຄົນ ຢ້ານພີ່ນ້ອງເບື່ອໂສ້ງລີງເພິ່ນ ແລ້ວກໍດາກດຳເພິ່ນເລີຍ ຖ່າຍຕອນເພິ່ນລົງພຸ້ນໃກ້ໆ ຈົນບໍ່ເຫັນໂສ້ງລີງ. ເລິກບໍ່ເຮີ້ຍ? ເລິກສ່ຳນັ້ນບໍ່? ມັນຈະບໍ່ລົງຫວາ? ລົງຫັ້ນແຫຼະ. ເບິ່ງເດີ ຂ້ອຍຊິລົງໄປນຳເຈົ້າ. ປາຖືກມອງກາງເວັນເດ້ນີ້ ສອງ ສີ່ ຫົກ ແປດໂຕທຸກຄົນ. ນີ້ເຮົາກາງດັງນີ້ນະ ກາງດັງໜຶ່ງ ແລ້ວກໍຢາມກັບມາທຸກຄົນ ຖືກປານະ. ໂອ້ ສະແດງວ່າປານີ້ກໍສົມຄວນນະທຸກຄົນ ແຕ່ມັນຖືກກາງເວັນນີ້. ຟັງເບິ່ງມື້ແລງນະ ມື້ແລງເຮົາຊິຢາມອີກຮອບໜຶ່ງ ແລ້ວກໍຕອນເຊົ້າອີກຮອບໜຶ່ງ ມັນຈັ່ງບໍ່ເນົ່າທຸກຄົນ. ໄປ ເຮົາຊິໃສ່ອີກດັງໜຶ່ງທຸກຄົນ. ນີ້ຢ່າງນີ້ຍັງບໍ່ທັນແລ້ວນະ ໃສ່ລະດັງໜຶ່ງນະ ດັງໂຕນີ້ ໄປບາງຢ່າງນີ້ບໍ່ໄດ້ໃສ່ ເພາະວ່າມັນມີບ່ອນໃສ່ ມາໃສ່ຢູ່ນີ້ກະ ໂອ້ ຄັກຢູ່ ເຂົ້າທ່າຢູ່ທຸກຄົນ. ຍາວນະ ແຕ່ນີ້ ໂອ້ ຮອດພຸ້ນໂຕນະ. ນີ້ ຫົວໜຶ່ງ 70 ພັນ ກໍຖືວ່າຄຸ້ມຢູ່ທຸກຄົນ. ເບິ່ງໄລ່ເບິ່ງປານີ້ກະ ຄັນເຂົາຂາຍສ່ຳນີ້ກະ ໂອ້ຍ 20 ແນ່ເນາະເຮີ້ຍເນາະ. ໃສ່ ຖືກບໍ່? ປາຖືກແລ້ວຕົວະ ຢູ່ບໍ່ເດ້ ລະວັງມອງເດີ. ມອງຢູ່ໃສເຮີ້ຍ? ໄປດີດນ້ຳໃສ່ຂ້ອຍໄດ໋. ບໍ່ຢ້ານບໍ່ຢູ່ດອກ ມັນມອງໜ້ອຍເດ້. ຂ້ອຍວ່າຕ້ອງເອົາມອງໃຫຍ່ໄປກາງລັດຫັ້ນ. ນີ້ມອງໃຫຍ່ເຮົາໃສ່ຢູ່ນີ້ທຸກຄົນ ມອງສາມນະ. ຂ້ອຍຢ້ານບໍ່ຢູ່. ບໍ່ແມ່ນມອງສາມ ຈັກມອງອີ່ຫຍັງເກີນ. ຢ້ານ ຫຼຸດແລ້ວ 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 ງຽບ. ໂອ້ຍ ໂອ້ຍ ແກ່ຕະນະ ຕ່ຳໆ ຕ່ຳໆ. ບາງຢ່າງມັນຖືກຢູ່ນີ້ ບໍ່ຢູ່ ມັນຖືກຢູ່ນີ້ອີກ. ຖ້າມັນຖືກມັນຍັງດີ້ນຢູ່ດອກ. ບ່ອນໃດເຮີ້ຍ ມັນດີ້ນໃນນີ້ບໍ່? ຫຼຸດແລ້ວ. ຫຼຸດແລ້ວ ບໍ່ຫຼຸດມັນກໍດັບໆ ດັບນີ້ນະ. ມອງມັນຖີ່ເດ້. ມອງໂປະເດ້ ມອງຕົວນີ້ ມັນຫຼຸດຊ້ຳນະ. ໂອ້ ແຕ່ເສຍດາຍນະທຸກຄົນ ຈັກປາຄໍ່ ຈັກປາສູດນະ. ປາຄໍ່ຫັ້ນແຫຼະ. ຂ້ອຍຢ້ານປາສູດຄືຊິຈັກ. ບໍ່ ປາຄໍ່ຕົວນັ້ນແຫຼະ. ແມ່ນບໍ່? ແຕ່ເກົ່າປາຄໍ່ບໍ່ໄປກາງເວັນ ຈົນໄດ້ເທື່ອໜຶ່ງ ມີແຕ່ຢູ່ໃນຮູໃນຖ້ຳ ກໍຈົນປາສູດ ປາສູດນີ້ລອຍເລີຍເດ້. ບໍ່ ມັນດີດແຮງປານນັ້ນ. ໂອ້ ປາສູດຈະວ່າມັນບໍ່ແຮງ ມັນໃຫຍ່ປານນັ້ນຕິປາສູດ. ໂອ້ ຟັງເບິ່ງນີ້ ດັງໃຫຍ່ເຮົາກໍໃສ່ຢູ່ດັງໜຶ່ງນະຢູ່ນີ້ ສະອັນນັ້ນມອງກ່ອນ ຕົວນີ້ສູດອັນນັ້ນພໍວ່າສະບາຍເດ້ຕົວນີ້ ເວລາລາວໃສ່ແລ້ວລາວຊິສະໃຫ້ມອງ ເພາະວ່າມັນອັນນັ້ນເດ້ ຂີ້ຜ້າມັນຕິດ ມັນບໍ່ຢາກອັນນັ້ນ ມັນບໍ່ຢາກຖືກລາວວ່າ ເຮົາຕ້ອງສະໃຫ້ມັນຂາວສະອາດ ໃຫ້ມັນຕິດແລ້ວເດ້ນີ້ ຕັບຕັບ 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 ໄປ ອັນນີ້ ຈະໃສ່ເລີຍ ເຈົ້າຊິເຮັດຈະໄດ້ກິນເຮີ້ຍ ຊິກ້ອຍກິນ ຊິກ້ອຍບໍ່ນີ້? ຈ້ະ ໂອ້ຍເນາະ ໄວ້ຊ່ວຍຢູ່ ກ້ອຍຄັກໆ ແຫຼະປາ ຊິກ້ອຍເບິດນີ້ບໍ່? ບໍ່ແລ້ວ ນີ້ເດ້ ກ້ອຍແຕ່ຫົກໂຕ ປາສີ່ໂຕ. ໂອ້ ຂີ້ມັນໄດ້ຫຼາຍເຕີບເດ້ເນາະ. ຈ້ະ ໂອ້ ຜັກກໍໄດ້ບັດນີ້ ຜັກກ້ອຍ ແຕ່ວ່າຜັກນີ້ເຮົາຜັກເອົາເທິງກາງເທິງຫຍັງເລີຍເດ້ ເພາະວ່າກ້ອຍເດ້. ນີ້ ນີ້ນະ ປານີ້ສົມຄວນນະ ຫວ່າງຕົວນີ້ ອັນນີ້ວ່າຝົນມັນມາກ່ອນໂຕນ ຖ້າເກີດວ່າຝົນບໍ່ຕົກນີ້ ມັນຂາດຫວ່າງນີ້ເບິດ ຄືແຕ່ລະປີນະ ເຂົາເບື່ອເອົານະທຸກຄົນ ເຂົາເບື່ອເອົາ ຫຼືວ່າຫຼອກເອົານະ ບໍ່ຖືກກໍວ່າເບື່ອແບບຫຼອກເອົາ ຕີເຄືອໃສ່ນິດໆໜ້ອຍໆ ແລ້ວກໍໃສ່ມອງເອົາທຸກຄົນ ປາມັນກໍຊິເປັນຄືຄົນເມົາເຫຼົ້າຫັ້ນແຫຼະ ໄປຖືກມອງນະ. ກໍງ່າຍໆກໍຫຼອກເອົາ ບໍ່ໄດ້ເບື່ອເຕັມທີ່ຈົນວ່າຕາຍດັບ ບໍ່ແມ່ນນະ. ສ່ວນຫຼາຍມີແຕ່ເຂົາຊິຫຼອກເອົາ ເພາະວ່າຫວ່າງມັນໃຫຍ່ຫັ້ນນະທຸກຄົນ ຕີເຄືອໃສ່ສ່ຳໃດສ່ຳໜຶ່ງ ຕີແຕ່ບ່ອນສຳຄັນຫັ້ນນະ ແຖວຖ້ຳແຖວຫຍັງ ແລ້ວກໍມັນກໍອອກມາແຕ່ຖ້ຳ ມັນກໍໄປຖືກມອງບາດນີ້. ສ່ວນຫຼາຍຄົນເຖົ້າໃນບ້ານເຂົາເຈົ້າຊິເຮັດແຕ່ແນວນັ້ນນະ ຄືສູດເກົ່າແຕ່ສະໄໝແຕ່ກີ້ແຕ່ກ່ອນແຫຼະທຸກຄົນ ແຕ່ໂບລານພຸ້ນແຫຼະ. ບາດນີ້ມັນບໍ່ມີເຄື່ອງອັນນີ້ນະ ມັນບໍ່ມີເຄື່ອງຈີ້ເຄື່ອງຫຍັງ ສ່ວນຫຼາຍນີ້ເຂົາຈະບໍ່ຄ່ອຍໄດ້ເບື່ອແລ້ວ ເພາະວ່າເບື່ອນີ້ມັນຕ້ອງໄປຫາແບກເຄືອແບກຫຍັງມາ ມັນຫຍຸ້ງຍາກນະ. ດຽວນີ້ມັນມີເທິງໂລງນ້ຳ ມີເທິງໃນໂຄກ ມັນຢາກເບິດນຳໂຕນີ້ນະ ປາດຽວນີ້ ຫ້າມກະບໍ່ໄດ້ນະທຸກຄົນ. ຄັນວ່າໄປໃສ່ຄືຈັ່ງເຮົານີ້ ໃສ່ມຸງໃສ່ມອງໃຫ້ຫັ້ນ ຫາກິນຢູ່ນີ້ບໍ່ເບິດທຸກຄົນ ປາຫຼາຍນະ ເບິດນຳໂຕນັ້ນແຫຼະ ໂຕເຂົາຈີ້ເອົານີ້ແຫຼະ ກັບເບື່ອເອົາ ຫຼືວ່າຫຼອກເອົານີ້ກໍບໍ່ເບິດທຸກຄົນ. ສູດແຕ່ກີ້ແຕ່ກ່ອນ ຫຼືວ່າສູດໂບລານນີ້ກໍບໍ່ເບິດນະ ເບື່ອເອົານີ້ ເພາະວ່າມັນໄຂ່ໄດ້ນະ ແຕ່ວ່າຈີ້ເອົານີ້ ບາງໂຕນີ້ກໍເປັນໝັນໄປເລີຍ ແລ້ວບໍ່ໄຂ່ບໍ່ຫຍັງກໍມີນະ. ເອົ້າ ຄັນຊິເວົ້າໄປແລ້ວ ບໍ່ມີອັນໃດດີດອກ ໂຕໃດກໍດີສຸດມີແຕ່ໃສ່ມອງກັບມຸດຍິງເທົ່ານັ້ນແຫຼະ. ແຕ່ສະໄໝນີ້ມັນມັກຄວາມສະບາຍນະຄົນເຮົາ ໂຕໃດມັນຊິໄດ້ກິນງ່າຍ ແລະ ໂຕໃດມັນຊິງ່າຍ ເຂົາກໍເຮັດເອົາແນວນັ້ນ. ໄກ່ຂັນຢູ່ນີ້ທຸກຄົນ ຢູ່ໃກ້ໆໃນນີ້ນະ. ແຕ່ວ່າເຮົາໄດ້ຍິນນົກເປົ້າຮ້ອງ ວູວູ ບ່ອນນີ້ທຸກຄົນ ແລະ ນົກກະໂດກຮ້ອງ ຈັກວ່າມີໝາກໄຮຈັກຢູ່ບ່ອນນີ້ນະ. ເພາະວ່ານັ້ນ ມື້ອື່ນເຊົ້າເຮົາຊິເລາະເບິ່ງໝາກປາງເລີຍທຸກຄົນ ເລາະຈ່າຍໂຕນີ້ ເລາະໄປພີ້ເລີຍ. ໂອ້ 10 ໂຕນພຸ້ນ. ແຕ່ວ່າມື້ນີ້ຫັ້ນມັນໄປທາງໃດທຸກຄົນ? ໃສ່ມອງແລ້ວກະຊິກິນເຂົ້າກິນນ້ຳແລ້ວກະຊິຫາອັນນັ້ນ ໄຕ່ຕາແຖວນີ້ ເລາະຫ້ວຍແຫຼະທຸກຄົນ ຫາຍິງປານະ ຍາມມອງ. ໄປກັບເມຍນີ້ສ່ຳນີ້ແຫຼະ ໄປລັດກະໄປບໍ່ເຕັມທີ່ຫັ້ນນະ. ຂະໜາດວ່າໄປເຕັມທີ່ ແຕ່ມັນຍັງກໍຍັງບໍ່ຢາກພໍ້ຢູ່ ກໍເຊີນຊິເຮົາໄປສ່ຳໃດສ່ຳໜຶ່ງນີ້ກະແຮງແລ້ວແຫຼະ ຄັນວ່າຟຸກອີ່ຫຼີນະ. ແຕ່ວ່າເພິ່ນຊິທານໃຫ້ອີ່ຫຼີ ມີອາຄັນຫຍັງແລ້ວແລ້ວເດ້ນີ້ ກັບປີ້ງນະ ສາມໂຕນີ້ ໄປຂຶ້ນກ່ອນ. ບ່ອນຂຶ້ນນີ້ກໍຍາກຍາກເຕີບທຸກຄົນນີ້ ພາດທ່າໜ້ອຍໜຶ່ງຫັ້ນ ຫ້ວຍ ບໍ່ໄດ້ກິນ. ນີ້ມັນສັ້ນນະ ແຕ່ວ່າເຮົາຂຸດເປັນອັນນັ້ນ ບ່ອນຢຽບ ໃຫ້ມັນຂຶ້ນງ່າຍນະ. ນີ້ ຂຸດມັນກໍຂຶ້ນງ່າຍ. ນີ້ ອຶບ ເອົາ ນີ້ ປີ້ງປາບາດນີ້. ມາປຸງກັນທຸກຄົນບາດນີ້. ໃສ່ແປ້ງນົວ ໃສ່ເກືອ. ໂອ້ ແຕ່ວ່າຕອນຂັນເຮົາລົງໃສ່ເກືອນະ ບໍ່ເປັນຫຍັງ. ເອົາ ໃສ່ເກືອນີ້. ມັນແຫ້ງແລ້ວບໍ່ຈັກ ມັນກໍຕິດແລ້ວ ມັນແຫ້ງ. ໂອ້ ຫຍຸ້ງມາເລີຍເຮີ້ຍ. ກ້ອຍປາເຮົາແລ້ວແລ້ວໃດ໋. ສ່ວນໂຕນີ້ດິບນະນີ້ ໂຕນີ້ດິບ ໂຕນີ້ຫັ້ນເຮົາຂົ້ວ. ເບິ່ງຊິມຈັກບາດ ມັນຊິຈັ່ງໃດ? ຄັກຢູ່ທຸກຄົນ ສຸດຍອດຢູ່. ດຽວເຮົາລວກຜັກໜາມຢູ່ນີ້ ເຮົາຊິລວກຜັກໜາມມາກິນກັບນະ. ມັນສຸກແລ້ວເດ້ເຮີ້ຍ ປີ້ງປານີ້ຈົນໄໝ້. ດີຊາວເຮົາກໍບໍ່ໄດ້ຍາກຄົນນີ້ ຊິກໃສ່ຫວດເລີຍ. ນີ້ຍອດໂຕນີ້ ໂອ້ຍ ເບິດເທົ່ານັ້ນ ຍອດໃຫຍ່ໆນີ້ ກິນແຊບ ໂຕຜັກໜາມໃຫຍ່. ໂຕນີ້ກ້ອຍແບບບໍ່ໄດ້ຂົ້ວ ໂຕນີ້ກ້ອຍແບບຂົ້ວ ສ່ວນໂຕນັ້ນປີ້ງກັບລວກຜັກໜາມນີ້. ໂອ້ຍ ເອົາ ເອົາ ພີ່ນ້ອງມາກິນເຂົ້ານຳກັນ ກິນເຂົ້າແລງ. ແຕ່ວ່າເຂົ້າເພນເຮົາກໍບໍ່ທັນກິນ ແຕ່ວ່າມັນຄ່ຳແລ້ວ ກິນເຂົ້າແລງ. ມາ ມາ ກ້ອຍປານຳກັນ ແຊບໆ ມາທຸກຄົນມາ. ນີ້ ຫິວເຂົ້າສັ່ນໃຈເລີຍ ເນາະ ເນາະ. ສຸດຍອດ ຄັກສຸດຍອດເລີຍ. ດອກນີ້ເຂົາເອງ ເອີ້ນວ່າ ອັນນັ້ນມັນຫັ້ນນະ ນີ້ ດອກໃຫຍ່ໆເລີຍ. ເລື່ອງຊິຍຸບກັບກ້ອຍໂຕນີ້ ນີ້. ສຸດຍອດເລີຍ ກ້ອຍເລີຍ. ລົດຊາດໂຕໃດຄັກກວ່າກັນແທ້? ເນາະ ດິບກັບສຸກ ຄັກຄົນລະແບບ ຄັກຄົນລະແບບບໍ່? ແຕ່ວ່າບາງຄົນເຂົາເຈົ້າຊິມັກດິບຫຼາຍກວ່າສຸກເດ້ ພວກທີ່ເຂົາເຈົ້າກິນດິບ. ຮ້ອນເລີຍ. ແລງໄປລົງນ້ຳເນາະ. ຂ້ອຍກໍຍັງຊິໄດ້ລົງນຳເຈົ້າຢູ່ ມັນຮ້ອນແນວນີ້. ເອົາປາອອກມາກິນກ່ອນ. ເອົາມາເຮີ້ຍ ກິນໂຕໃດເລືອກກິນ. ຄັກເນາະ. ເບິ່ງຊິກິນໂຕໃຫຍ່ອີກ. ໂອ້ ແຈ່ວກໍມີ ບໍ່ໄດ້ເອົາແຈ່ວມາຈ້ຳ ເອົາບໍ່? ບໍ່ ຢູ່ເຮືອນບໍ່ຄ່ອຍກິນເຂົ້າ. ແມ່ນ ອັນນີ້ແຊບກິນເຂົ້າ. ຂ້ອຍກໍເລີ່ມຊິຕິດປາແລ້ວ ມີແຕ່ຢາກມານຳເຈົ້າ ເຈົ້າບໍ່ໃຫ້ມານຳ ກໍໃນໃຈກໍພໍຢາກງອນພຸ້ນແຫຼ້ວ. ເຈົ້າກໍແລ້ວເນາະ. ເລີ່ມຕິດປານຳຜົວແລ້ວ. ແຕ່ວ່າຊິມາເອົາຈະຄືນແລ້ວ ບັງເອີນມີອ້າຍຜູ້ໜຶ່ງຊ່ອຍຄ່າລົດ ມີອ້າຍຜູ້ໜຶ່ງຊ່ອຍຄ່ານ້ຳມັນລົດ ສະໜັບສະໜູນຄ່ານ້ຳມັນລົດກັບກາເຟ. ຫຼາຍຄືນກໍມີອ່ະ ຄົນອື່ນກໍບໍ່ໄດ້ແລ້ວລະວະ ຄືນກໍມີອ່ະ. ລາວ ເພິ່ນມັກເຮົາຂຶ້ນນຳກັນສອງຄົນ ເຮົາເລີຍຈັດໃຫ້ຕາມຄຳຂໍ. ແຕ່ຊິໄດ້ຫຍັງຕົວນີ້ກໍບໍ່ຮູ້ເດ້. ແບບວ່າມາຢູ່ປ່າ ມາດຸໆກໍເລີ່ມຕິດ. ກິນເຂົ້າໃນປ່າໄປຢູ່ຊື່ ເປັນຫຍັງ? ຕາລອກແລກ ລອກແລກ ລອກແລກ ສຽງອັນນັ້ນອັນນີ້ຮ້ອງເດ້. ເບິ່ງໃນນັ້ນອັນນີ້ ເຄີຍໄດ້ກິນເຂົ້ານີ້ ລ້ຽວໄປລ້ຽວມາ ພໍແລ່ນຢູ່ຕົ້ນໄມ້ ບໍ່? ໂອ້ ເງາະຢູ່. ຄ່ຳແລ້ວກິນເຂົ້າແຊບເນາະ. ແຕ່ມັນຈະກິນຢູ່ຂະໜາດເນາະ. ມັນແຊບເດ້ ແຊບ ກິນບໍ່ໄດ້ກໍບໍ່ເບື່ອຜັກໜາມ. ເຂົາວ່າຢູ່. ປາທຳມະຊາດນີ້ແຊບດີເດີ. ກິນເຂົ້າແລ້ວກໍວ່າຊິພາເມຍໄປຫາເຍືອງປານະທຸກຄົນ. ເຮັດຈັ່ງໃດແຫຼະ ດຽວຊິເລາະລອງເບິ່ງນະ. ໄປແຖວນີ້ແຫຼະ ແຖວໃກ້ໆນີ້ທຸກຄົນ. ເລາະເບິ່ງແຖວນີ້ ຖ້າວ່າມັນຄືກະເລາະໄປເລື້ອຍໆ ຖ້າມັນບໍ່ຄືກະເລາະເບິ່ງແລ້ວກະມານະ. ຢ້ານວ່ານ້ຳມັນຂຸ່ນ ມັນອັນນັ້ນ ມັນບໍ່ໃສຫັ້ນນະ. ຈັ່ງໃດເຮີ້ຍ ໄປບໍ່? ໄປຈ້າ. ຕຽມໆ ໄປແຕ່ເວັນເດ້ ພາມານອນ ໄປຫາຫຼິ້ນນ້ຳ. ເພຍໃດ໋. ເອີ ຍ່າງມາເມື່ອຍໆເນາະ. ມາເຂດຫ້ວຍຊັນນີ້ ຖ້າເກີດວ່າອັນນັ້ນ ແນະນຳໃຫ້ນອນອູ່ນະທຸກຄົນ. ງູເຫຼືອມມັນຫຼາຍແຖວນີ້ຮະ. ນອນຢູ່ພື້ນນີ້ ຫ້ວຍ ເຜີໆມັນມາຊວບ ມັນຮັດຕອນນັ້ນກໍ ຫ້ວຍ ຍາກເຕີບຊິໄດ໋. ມີແຕ່ໂຕໃຫຍ່ໆເດ້ແຖວນີ້. ຊ່ຳມີແຂ້ງແຖວນີ້ ມັນກໍກິນສະບາຍແລ້ວຊ່ຳນີ້. ຈະມາເວົ້າເປັນຕາຢ້ານແທ້. ມັນກໍ 4 ແມັດປາຍ ຄົນເຮົາກໍບໍ່ເກີນ 2 ແມັດ ບໍ່ເຖິງຊ້ຳ ແມັດ 70 ມັນກໍ ມັນກໍບໍ່ສຸດທ້ອງມັນຊ້ຳ. ສ່ວນຫຼາຍຄົນເຂົາເຈົ້າລ່າ ມັນບໍ່ຄ່ອຍຫານດອກກັບຄົນ ມັນຢ້ານ. ຄັນເຂດໃດຫຼາຍໆ ຄົນບໍ່ຄ່ອຍເຮັດ ບໍ່ຄ່ອຍຫຍັງ ມັນບໍ່ຢ້ານ. ມັນຄິດວ່າຄົນບໍ່ຫານ. ຄືແຖວເຮົານະ ໂອ້ຍ ເຫັນຄົນມັນກໍປົບເທົ່ານັ້ນແຫຼະ. ພາເມຍຫາເລາະເຍືອງກ່ອນ. ບໍ່ຖືບໍ່ກະບັງ ຖືວ່າພໍຫີນຢູ່ຫັ້ນ. ໂອ້ ຈ້ະ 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 ລົງມາ ເຈົ້າຈະມາຖືສິນ. ເອົ້າ ບໍ່ຢ້ານສົ່ງຂ້ອຍປຽກເນາະ. ໂອ້ ມັນກໍງ່າຍແລ້ວຊັ້ນ ມັນໂດດຂຶ້ນຕະພັງເລີຍ. ໂອ້ ໂອ້ຍ ກົບຫຼືຂຽດເຫງົາ ຂຽດເຫງົາອັນນີ້. ໃຊ່ລະກົບ ໄປທາງໃດລະ? ມັນຂຶ້ນນີ້ເນາະ. ໂອ້ ເຫັນແລ້ວ ໂຕໃຫຍ່ດີທຸກຄົນ. ເອີ ນີ້ ຖືກແລ້ວ ເກັບລຽບແລ້ວນະ ຕອນນີ້. ໂຕໃຫຍ່ເດ້. ກົບທຸກຄົນ ກົບ. ມັນຊ່ວງຊິຍິງມັນໄດ້ນະ ຢ້ານມັນໂດດນ້ຳ. ອັນເດ ໂຕໃຫຍ່ມັນ. ໂອ້ ມີແຕ່ໂຕໃຫຍ່ໆ ກົບຫ້ວຍຊັນ. ເຮົາຊິບໍ່ເຍືອງໃສ່ມັນທຸກຄົນ. ຖືກເສີຍ. ນີ້ ຖືກຕີນມັນທຸກຄົນ ນີ້. ຕາມເລີຍ. ພາເມຍຫາເລາະ ການກົບ ການຂຽດ ການປາແຫຼະທຸກຄົນ. ຫາຍິງເອົາກົບນະ ເມືອຝາກພໍ່ເຖົ້າແມ່ເຖົ້າ ລາວມັກກົບນີ້. ມັນມີແຕ່ບ່ອນງູເຫຼືອມໄປທຸກຄົນ ໄປກັນວ່າຖີບແຕ່ເທິງ. ພີ້ ໄປພີ້ ໄປຫຍັງນະຫັ້ນ ມາແຫ້ງເລິກເລີຍ. ທາງເທິງ ທາງຫິມມັນກໍພຽງອັນນີ້. ເອົາ ລຸຍ ໄປມາແຕ່ລະເທື່ອກໍບໍ່ເຄີຍລົງນຳເຈົ້າຈັກເທື່ອ. ໂອ້ຍ ລອບນີ້ຈະລົງແທ້ແລ້ວ ພາເມຍລຸຍເລີຍມື້ນີ້. ລົມກໍລົມອີກ ເຮັດຄັກເລີຍເນາະ. ອີຫຍັງລະນີ້ ຈະດຶງອີຫຍັງລະໄປ ຄື ໂອ້ ມັນເລິກແຕ່ໃນນີ້ແຫຼະ ມັນຍາກແຕ່ໃນນີ້ແຫຼະ ຍາກກໍຍາກແລ້ວ. ໂອ້ ແຖວນີ້ໄປອັນວ່າທີ່ ຂຽດເຫງົາມັນກໍບໍ່ຢ້ານເຮົາພໍດີ. ໂອ້ ມັນຈະໄປຢ້ານອີຫຍັງ. ໂອ້ໂຫ ກະຖາງເບິດແຕ່ເຂົາເອົາ ຢ່າງເດືອນແຈ້ງ. ເອີ ມັນຮັດຂາຂ້ອຍເຮີ້ຍ. ບໍ່ ໂອ້ຍ ມອງຢູ່ ຊິເອົາເຫຍື່ອ ລົງພີ້ດີກວ່າເນາະ. ເອີ ໂອ້ຍ ເລິກປານນັ້ນເລີຍເຮີ້ຍ. ເກາະແດ່ບໍ່ເກາະ. ເອົາ ເອົາແລ້ວ ມອງບາດນີ້ ກໍມອງລະຫັ້ນ ຈະບໍ່ເຫັນບໍ່ຂະຍົກຊະ. ເອີຍ ໂອ້ ມັນຮອດແລ້ວ ກໍຍັງເຫັນວ່າຍົກເກາະຖືກໜ້າຢູ່. ຂ້ອຍກໍເຫັນແລ້ວ ເຂົາບອກມັນກໍຂ້າງນະ. ໂອ້ຍ ມີແຕ່ໃບຕອງ ບໍ່ຖືກດອກແນວນີ້. ໂອ້ ເລັບຕີນນີ້ເກາະໝ້ອງຂະໜາດ. ເອົາ ເຮັດເຮີ້ຍ ແມ່ນເຈົ້າເນາະ. ຮະ ໂອ້ ເຕັ້ນຂຶ້ນໄປເທິງ ຄືບໍ່ຕີງບໍ່ຫຍັງ. ໂອ້ ມັນຖືກແຕ່ເວັນ. ປາຂີ້ກະເພີໃຫຍ່ ຕົວໃຫຍ່ເຕີບເນາະ. ມັນກໍເຕີບແຫຼະ. ຈົນໂຍງມາຖີບ. ມັນບໍ່ຕີງເນາະ. ມັນຕາຍ. ຍັງ ຍັງ ຕົວນະ. ຕົວນີ້ຕິຕາຍແຫຼະ. ຄັນອັນນີ້ຄັກຢູ່ແລ້ວລະເນາະ. ໂອ້ ຕົວໃຫຍ່ເນາະ ກາງຄືນນີ້. ໄມ້ກໍເຮີ້ຍ ຕົວນີ້ປົດນີ້. ໂອ້ ມາຢາມເອົາແຕ່ຢູ່ເທິງເນາະ ຢູ່ພຸ້ນບໍ່ໄດ້ຢາມເລີຍ. ໃຊ່ລະຕົວໜຶ່ງ. ບໍ່ແມ່ນໄມ້ກໍ ກົບ ຕົວໃຫຍ່ອີ່ຫຼີ ຈັກໄປທາງໃດແລ້ວ. ໂອ້ຍ ແລ້ວ ແລ້ວ ໂອ້ ມາບັງ ບັງ ທຸກຄົນ ບັງ ບັງຈັກໜ້ອຍນະ. ໂອ້ ມັນຊົງຊິຖືກດອກ ມັນບັງ. ຖືກເສີຍ ຮຽບຮ້ອຍແລ້ວທຸກຄົນ. ໂອ້ ນີ້ ໃຫຍ່ອີ່ຫຼີກົບອັນນີ້. ກົບຫ້ວຍຊັນນີ້ ມີແຕ່ໂຕໃຫຍ່ໆ. ມາແລ້ວແມ່ເຮີ້ຍ ກົບໂຕນັ້ນ ກົບ ພໍອີກໂຕໜຶ່ງນະ ນີ້. ກົບ ກົບ ກົບ. ໂຕບໍ່ໃຫຍ່ໂຕນີ້. ນີ້ຄືຂາໜ້າມັນ. ຄືຂາໜ້າມັນ. ໄດ້ອີກແລ້ວ ໂຕທີສີ່. ຄັກນະກັບກົບ. ພໍອີກໂຕໜຶ່ງທຸກຄົນ ແຕ່ວ່າມັນປິ່ນໜ້າມານະ ປິ່ນໜ້າມານີ້ ຖືກຄືກັນ ແຕ່ວ່າມັນຊິຕຸຍກ່ອນຫັ້ນຕິ. ນີ້ ໂອ້ ຢູ່ພຸ້ນໂຕໜຶ່ງທຸກຄົນ. ຫຍັງເຮີ້ຍ? ເຮັດຫຍັງກັບມັນ? ໂອ້ ມັນໂຕໃຫຍ່ແທ້. ໂອ້ ຍິງຖືກນີ້ມັນຊິບໍ່ຕາຍບໍ່? ບໍ່ຕາຍດອກ. ຈະມາບໍ່ຂຶ້ນໄປເທິງ ມັນຍາກຫຼາຍ. ເຈົ້າຢາກໄປນຳຂ້ອຍອີກ? ເຈົ້າພ້ອມທີ່ຊິລຸຍນຳຂ້ອຍເລີຍເນາະ. ຢ່າພາມາຕິ. ມັນຊິແຫ້ງ ມັນຊິໂດດນ້ຳກ່ອນ. ໄປໃສລະ? ໂອ້ ໂອ້ ເຫັນແລ້ວ ເຫັນແລ້ວ ເຫັນແລ້ວທຸກຄົນ ແຕ່ວ່າຢູ່ໄກນະ ໄກກໍຊິຍິງເລີຍ ດີກວ່າບໍ່ໄດ້ຍິງ. ນີ້ຖືກເສີຍທຸກຄົນ. ໂອ້ ມື້ນີ້ຍິງແມ່ນອີ່ຫຼີເວີຍ ຖືກຂາພໍດີ. ນີ້ ເອົາ ບໍ່ມີຂາ ຍັງລະຕົວ ກົບເລີຍເກຍ. ໜັກແລ້ວເນາະ. ພໍໄດ້ແຕ່ກົບນີ້ແຫຼະເນາະ. ໄດ້ກົບກໍຄັກຄືກັນເດ້ລະ ໂຕບໍ່ໃຫຍ່ປານໃດ. ໂອ້ ຂຶ້ນສູງເລີຍ. ວ້າຍ ພາດແລ້ວທຸກຄົນ ພາດແລ້ວ. ເຫັນແດ່ບໍ່ເຫັນແດ່ ຕົກຕ່ຳນະ ບໍ່ໄດ້ເຜື່ອ ຍິງບໍ່ໄດ້ເຜື່ອ ຕົກຕ່ຳ. ກົບຫຼາຍອີ່ຫຼີທຸກຄົນ ແຕ່ວ່າມັນໂຫກ. ແລ້ວ ໂອ້ ລູກປາດຸກທຸກຄົນ ເປັນພັນ ຫຼາຍອີ່ຫຼີນະ. ໂອ້ ຍົວໆເລີຍ. ໄປ ເມືອທຸກຄົນ ບັດນີ້ ນີ້ເຮົາກໍໄດ້ຫຼາຍເຕີບນະ. ກໍໄປກໍບໍ່ໄດ້ໄກປານໃດທຸກຄົນ ເລາະຮຽງກົບເມືອ ບາດນີ້. ເປັນໃດລະເຮີ້ຍ ໜາວບໍ່? ໜາວ. ໄປ ຄົວແລ້ວລະເຮີ້ຍ? ຈ້ະ ເຫຼືອສອງໂຕນີ້ແຫຼະ. ເອົາ ດຽວມາເບິ່ງຜົນງານເຮົາທຸກຄົນ ກົບນະ. ແລ້ວ ໂອ້ຍ ມີແຕ່ໂຕໃຫຍ່ໆເລີຍທຸກຄົນ. ໂອ້ ນີ້ ໄດ້ພານກົບກໍບັດນີ້ແຫຼະ ພຽບກົບ. ນີ້ ເອົາ ເປັນຫຍັງ? ຊິເອືອປາໄວ້. ຊິເອືອປາໄວ້ ພໍໄດ້ປີ້ງມື້ອື່ນ. ເອົາ ໂອເຄຊະ. ນີ້ ເມຍນອນຢູ່ນີ້ນະທຸກຄົນ ເພິ່ນຜູກອູນອນຢູ່ນີ້ ສ່ວນເຮົາກໍຜູກນອນຢູ່ນີ້ນະ ນີ້. ເອົາ ໂອເຄທຸກຄົນ ບັດນີ້ຄລິບນີ້ກໍບໍ່ມີຫຍັງຫຼາຍນະ ຊິຂໍຈົບໄວ້ສ່ຳນີ້ແຫຼະ. ຈັ່ງໃດກໍຂໍຂອບໃຈຫຼາຍໆທີ່ຕິດຕາມຮັບຊົມນະ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ມື້ເຊົ້ານີ້ເຮົາຊິຫາເລາະອັນນັ້ນ ຍິງກະຮອກກ່ອນ ຈັ່ງຊິມາຢາມເອົາມອງນະ. ມື້ເຊົ້ານີ້ຊິເລາະແຖວນີ້ແຫຼະ ຈ່າຍແຖວນີ້ຫັ້ນກະຮອກຫຼາຍຢູ່ເດ້ທຸກຄົນ. ເຂດແຖວຫ້ວຍຊັນນີ້ກະຮອກຫຼາຍນະ ກັບກູເລາະ ກະຮອກເບິດເທົ່ານັ້ນຫຼາຍ. ເອົາ ໂອເຄນະທຸກຄົນ ເອົາ ນອນກ່ອນທຸກຄົນບາດນີ້. ໂອ້ ມີແຕ່ອີແມງອັນນີ້ມາກັດຂ້ອຍໂພກໆເບິດຂາ. ເອົາ ນອນກ່ອນບາດນີ້ ນອນໄດ້ບາດນີ້. ນີ້ ໝາກປາໄວ້ແລ້ວກໍໄດ້ ກາງຂ້າງດຽວນະມຸ້ງ. ເອົາເຕັນມານີ້ມັນນອນຍາກນະທຸກຄົນ ໄດ້ຜືດໄດ້ຫຍັງ ເອົາອູມານີ້ນອນສະບາຍ ງ່າຍເນາະ ເຮົານອນອູ ໂປກນອນຂອງໃຜຂອງມັນຕິດກັນແນວນີ້. ບໍ່ໄດ້ເອົາເສື້ອແຂນຍາວຫຼາຍໆ ຕອນມາຢາກໜາວ ເສື້ອຕອນອຸ່ນເດ້ ໂຕໃຫຍ່ໆ ບໍ່ ເດ້ ເອົາຜ້າແພເດ້ ເສື້ອແຂນຍາວຂ້ອຍເດ້ ມັນຮ້ອນ ຂ້ອຍຄັນນອນຕົນໂພງ ຂ້ອຍນອນບໍ່ຫຼັບ ຂ້ອຍຊິຖືເຄື່ອງມັນຫຼາຍໂພດ ເອົານອນເນາະ.